ກົດໝາຍວ່າດ້ວຍການດຳເນີນຄະດີອາຍາສະບັບປັບປຸງ. ມາດຕາ 128 ການຍຶດ ຫຼື ອາຍັດຊັບທີ່ເປັນປະໂຫຍດໃຫ້ແກ່ການດຳເນີນຄະດີ. ໃນການດຳເນີນການສືບສວນສອບສວນ, ຫົວໜ້າອົງການສືບສວນສອບສວນມີສິດອອກຄຳສັ່ງຍຶດ ຫຼື ອາຍັດຊັບທີ່ພົວພັນກັບຄະດີ ເພື່ອຮັບປະກັນການໃຊ້ແທນຄ່າເສຍຫາຍ, ການປັບໃໝ ແລະ ຄ່າທຳນຽມສານ ຫຼື ເພື່ອຮິບເປັນຂອງລັດ. ຊັບທີ່ຍຶດ ຫຼື ອາຍັດນັ້ນ ອາດມອບໃຫ້ອົງການທີ່ກ່ຽວຂ້ອງ ຫຼື ເຈົ້າຂອງຊັບເປັນຜູ້ປົກປັກຮັກສາ ແລະ ຮັບຜິດຊອບຕໍ່ຊັບດັ່ງກ່າວ. ໃນກໍລະນີທີ່ມີການລະເມີດ ເຊັ່ນ ຊື້ຂາຍ, ຊວດຈຳ, ມອບໂອນ, ປິດບັງ, ປົກປິດເອົາ ຫຼື ທຳລາຍ, ຜູ້ປົກປັກຮັກສາຈະມີຄວາມຮັບຜິດຊອບຕາມກົດໝາຍ. ການຍຶດ ຫຼື ອາຍັດຊັບຕ້ອງດຳເນີນໂດຍຊ້ອງໜ້າເຈົ້າຂອງຊັບ ຫຼື ຜູ້ຕາງໜ້າຄອບຄົວຂອງຜູ້ກ່ຽວ, ຂອງອົງການປົກຄອງບ້ານ ຫຼື ຂອງອົງການຈັດຕັ້ງທີ່ກ່ຽວຂ້ອງ ແລະ ພະຍານສອງຄົນຂຶ້ນໄປ. ການຍຶດ ຫຼື ອາຍັດຊັບຕ້ອງເຮັດບົດບັນທຶກ, ເຊິ່ງໃນນັ້ນຕ້ອງບອກຊື່ ແລະ ນາມສະກຸນ, ໜ້າທີ່, ຕຳແໜ່ງຂອງເຈົ້າໜ້າທີ່ຜູ້ທຳການຍຶດ ຫຼື ອາຍັດ, ຊື່ ແລະ ນາມສະກຸນ, ອາຍຸ, ສັນຊາດ, ອາຊີບຂອງຜູ້ເຂົ້າຮ່ວມແຕ່ລະຄົນ, ປະເພດ ແລະ ຈຳນວນຊັບທີ່ຍຶດ ຫຼື ອາຍັດ, ພ້ອມດ້ວຍຂໍ້ຫ້າມຕ່າງໆ. ບົດບັນທຶກການຍຶດ ຫຼື ອາຍັດຊັບຕ້ອງເຮັດເປັນສາມສະບັບຄື ໜຶ່ງສະບັບມອບໃຫ້ເຈົ້າຂອງຊັບທີ່ຖືກອາຍັດ, ອີກໜຶ່ງສະບັບມອບໃຫ້ອົງການປົກຄອງບ້ານບ່ອນຊັບທີ່ຖືກຍຶດ ຫຼື ອາຍັດນັ້ນຕັ້ງຢູ່ ແລະ ອີກໜຶ່ງສະບັບປະກອບໄວ້ສຳລັບສຳນວນຄະດີທີ່ກ່ຽວຂ້ອງ. ການຍຶດ ຫຼື ອາຍັດຊັບ ຕ້ອງເຮັດບົດບັນທຶກຕາມທີ່ກຳນົດໄວ້ໃນມາດຕາ 100 ຂອງກົດໝາຍສະບັບນີ້.